ຂໍ້ທີໜຶ່ງ ເຮົາມາສັງເກດເພິ່ນວ່າ ນຳເອົາເກືອຊູນຟັດຂອງໂລຫະຈຸດ 2A ຈຳນວນເທົ່ານີ້ ໄປລະລາຍໃນນ້ຳ 50 ml ເພື່ອກະທົບຈາວກັບທາດລະລາຍດັ່ງກ່າວ ຈະຕ້ອງໃຊ້ບາລີໂກໂລລົວເທົ່ານີ້. ຈົ່ງຊອກຫາ ກ ໄກ່ ຊອກຫາຄວາມເຂັ້ມຂຸ້ນຂອງເກືອຊູນຟັດ, ຂ ໄຂ່ ຂຽນສູດໂມເລກຸນຂອງເກືອຊູນຟັດພ້ອມອ່ານຊື່ເນາະ. ນະທີ່ນີ້ ອັນດັບທຳອິດ ຂັ້ນຕອນທຳອິດ ເຮົາຕ້ອງໄປຄິດໄລ່ຫຍັງກ່ອນຕອນນີ້? ໄປຊອກຫຍັງກ່ອນທຸກຄົນ? ວິທີແກ້ຂໍ້ນີ້ຕ້ອງຄິດໄລ່ຫຍັງກ່ອນ? ຮະ? ຊອກຫາຈຳນວນໂມນຂອງບາລີອອນໂກໂລລົວ. ໂດຍ ໂຕນີ້ຕ້ອງຊອກຫາຈຳນວນໂມນຂອງພະເອກກ່ອນແມ່ນບໍ່? ເພາະວ່າເຮົາເລີ່ມຕົ້ນເດ້. ຊອກຫາຈຳນວນໂມນຂອງ ຈຳນວນໂມນຂອງບາລີໂກໂລລົວກ່ອນເນາະ. ເຊິ່ງເຮົາມີຄວາມເຂັ້ມຂຸ້ນກໍຄືສູດຂອງເຮົາ N ເທົ່າຫຍັງ? ບາລີໂກໂລລົວ ເຮົາຈະໃຊ້ສູດຂອງ CV ສ່ວນພັນເນາະ ເກດເນາະ ແມ່ນບໍ່ເກດ? ໂດຍອາຈານ. 0.75 ຄູນໃຫ້ 20 ຫານຫຍັງ? ຫານດ້ວຍ 1000 ແມ່ນບໍ່ສຸທອນ? ເຮົາໄດ້ຈຳນວນໂມນຂອງບາລີໂກໂລລົວເທົ່າໃດ? ຮະ? ມີຂ່າວໃດທຸກຄົນຕອບໄວໆ ສູນຈຸດຫຍັງ? ຮັລໂຫຼ. 1.5 ຄູນ 10 ກຳລັງລົບ 2. ເຮົາຈະໄດ້ 0.015 ແມ່ນບໍ່? ໂດຍ. ອັນນີ້ຈຳນວນໂມນຂອງບາລີໂກໂລລົວ. ຂັ້ນຕອນຕໍ່ໄປຄິດໄລ່ຫຍັງເມັງ? ຂັ້ນຕອນຕໍ່ໄປຊອກຫຍັງ? ຂຽນສູດຄູນ. ເວລານີ້ເຮົາວາງເນາະ ໝາຍຄວາມວ່າມາຮອດຂັ້ນຕອນນີ້ອາຈານວາງໃຫ້ຫຍັງ? ວາງໃຫ້ຫຍັງທຸກຄົນ? ວາງ ຫຼື ກຳນົດໃຫ້ສູດເດີພັດທະນາ. ວາງໃຫ້ສູດຂອງຫຍັງ? ສູດຂອງໂລຫະ ສູດຂອງເກືອຊູນຟັດເນາະ. ສູດເກືອຊູນຟັດຂອງອັນໂລຫະຈຸດ 2A ນະ ເຮົາວາງໃຫ້ຫຍັງກໍໄດ້ທຸກຄົນ ຢ່າງົງເດີ. ເຮົາຈະວາງເປັນ A ຫຼື ເປັນ X ສຸດແລ້ວແຕ່ ບໍ່ເປັນຫຍັງ ສຸດແລ້ວແຕ່ເຮົາຈະກຳນົດ ເພາະວ່າຕົວລັບນີ້ເຮົາບໍ່ຮູ້ວ່າສູດຫຍັງເນາະ. ວາງໃຫ້ສູດເກືອຊູນຟັດນີ້ນະ ເກືອຊູນຟັດຂອງຈຸ 2A ເນາະ ຈຸ 2A ເຮົາຈະຂຽນເປັນຫຍັງກໍໄດ້ ອາດຈະເປັນ X ຫຼື ເປັນ A ກໍໄດ້. ໃນນີ້ອາຈານວາງເປັນຕົວນີ້ເນາະ ມັນຈະຂຽນແບບນີ້ ແມ່ນບໍ່? ແມ່ນບໍ່ມະລິ? ໂດຍ. ຫຼັງຈາກນັ້ນເຮົາກໍໄປຊອກຫຍັງບາດນີ້? ຊອກຫາຫຍັງ? ຊອກຫາຈຳນວນໂມນຂອງຫຍັງ? ຈຳນວນໂມນຂອງຕົວນີ້ເນາະ ຂອງຕົວ A ຊູນຟັດເນາະ A ຊູນຟັດ ມາຈາກໃສ? ຮະ? ມາຈາກບາລີໂກໂລລົວແມ່ນບໍ່ແສງອາທິດ? ແສງ? ໂດຍ ແມ່ນ. 0.015 ໂມນ. ສະບາຍດີທິບທິດາ. ໂດຍ ສະບາຍດີອາຈານ. ໂດຍ ຈາກສົມຜົນເຮົາມີຫຍັງ? ຈາກສົມຜົນ ອາຈານເປັນຫຍັງອາຈານຄືຂຽນເປັນທາດໂຕ A ຊູນຟັດ? ເພາະວ່າຫຍັງ? ຊູນຟັດມີອີອົງເປັນຫຍັງທຸກຄົນ? ຮະ? ສອງລົບ. ໂດຍ ໂລຫະຈຸ 2A ຕ້ອງແມ່ນຄ່າຂອງມັນເປັນສອງບວກເນາະ ແລ້ວ SO4 ນີ້ນະ ກໍຕ້ອງເປັນສອງລົບ ສອງລົບກັບສອງບວກນີ້ເນາະ ໝາຍຄວາມວ່າເວລາໄປຄິດໄລ່ຄ່າ n ກໍຄືລົບສອງກັບບວກສອງເທົ່າສູນ ເວລາເຮົາຂຽນຈຶ່ງໄດ້ຕົວນີ້ເກີດຂຶ້ນ. ສຸທອນໄດ້ບໍ່? ສຸທອນ? ໂດຍ ໄດ້ຢູ່. ໂອເຄ ເວລານີ້ເຮົາກໍເອົາສົມຜົນມາຂຽນເນາະ ກໍຄືເຮົາໄດ້ A ຂອງ ເຮົາໄດ້ A ຊູນຟັດເນາະ ອາຈິນດາເນາະ. ໂດຍ. ບວກໃຫ້ບາລີໂກໂລລົວ. ດັ່ງນັ້ນອາຈານໄດ້ຜະລິດຕະພັນເປັນຫຍັງ? ຮະ? ຮັລໂຫຼ ໄດ້ທາດຜະລິດຕະພັນເປັນຫຍັງ? ຕອບອາຈານແດ່. ໄດ້ເປັນ A ຊູນຟັດ. ເປັນທາດ A ສູນຟັດ ແມ່ນວ່າ A ສູນຟັດຫວາ? ເວົ້າໄປ. A ກໍລໍລົວ ໄດ້ A ກໍລໍລົວເນາະ. ສະບາຍດີຕຸລີ. ໄດ້ A ກໍລໍລົວກັບບາລີສູນຟັດ. ເວລານີ້ເຮົາກໍແກ້ງ່າຍໆ ອາຈານນຳໃຊ້ຕົວນີ້ 1 ໂມນແມ່ນບໍ່ ທິບທິດາ? ແມ່ນນະ? ເກີດປະຕິກິລິຍາກັບຕົວນີ້ກໍ 1 ໂມນເຊັ່ນດຽວກັນນະ. ທີນີ້ອາຈານໃຊ້ຕົວນີ້ 0.15 ໂມນ ສະແດງວ່າອາຈານຈະໃຊ້ຕົວ A ສູນຟັດເທົ່າໃດ? ເທົ່າໃດ? ຫືມ? ມະລິ ເຮົາຈະໄດ້ A ສູນຟັດເທົ່າໃດ? 0.03. ຮະ? 0.03 ເວົ້າໄປ ມະລິ 0.03 ມາແຕ່ໃສ? ບໍ່ແມ່ນ 0.015. ອ້າວ ອາຈານຈົນງົງ. ໂອເຄ ເມື່ອໄດ້ຕົວນີ້ປັບເນາະ ເຮົາໄປຊອກຫາຫຍັງ? ເຮົາໄປຊອກຫາຄວາມເຂັ້ມຂຸ້ນຂອງມັນ ໃນບໍລິມາດລະລາຍໃນນ້ຳ 50 ml ແມ່ນບໍ່ ທິບທິດາ? ໂດຍ. ກໍໄກ່ ຊອກຫາຄວາມເຂັ້ມຂຸ້ນ ຄວາມເຂັ້ມຂຸ້ນເນາະ ຄວາມເຂັ້ມຂຸ້ນຂອງ A ສູນຟັດ. ໃນນີ້ເຮົາກະໃຊ້ສູດເລີຍເນາະ ຈາກສູດເຮົາມີຫຍັງ? ຈາກສູດແກ້ງ່າຍເລີຍເນາະ ຄວາມເຂັ້ມຂຸ້ນຂອງມັນ ອາຈານໃຊ້ເປັນ A ສູນຟັດນີ້ນະ. ຄວາມເຂັ້ມຂຸ້ນຂອງທາດຄິດໄລ່ມາຈາກຫຍັງ? ຮະ? ພັດທະນາ ສູດມັນນະ ຕ້ອງເອົາຈຳນວນໂມນຄູນຫຍັງ? ຈຳນວນໂມນຄູນ 1000 ຫານບໍລິມາດ ຫານບໍລິມາດ. ໃນນີ້ເອົາບໍລິມາດລວມ ຫຼື ເອົາບໍລິມາດຂອງ 50 ຫັ້ນ? ບໍລິມາດຂອງ 50. ໂອເຄ ໃນນີ້ເຮົາຈະໄດ້ເປັນຈຳນວນໂມນ 0.015 ຄູນດ້ວຍ 1000 ຫານຫຍັງ? ຫານດ້ວຍ 50 ຫານດ້ວຍ 50 ເຮົາຈະໄດ້ຄວາມເຂັ້ມຂຸ້ນເທົ່າໃດ ມະລິ? ມະລິ 0.3. 0.3 ເມື່ອກີ້ຄືວ່າ 0.3 ແມ່ນຕົວນີ້ຫວາ ລົງແມ່ນບໍ່? ໂດຍ ລະລົງ. ໂອເຄ ກໍໄກ່ ເຂົ້າໃຈຢູ່ບໍ່? ນາງວິມາລາໄດ້ບໍ່ ວິມາລາ? ໂດຍ ໄດ້. ໂດຍ ນາງລາສີ ຕຸລີ ໄດ້ບໍ່ ຕຸລີ? ຕຸລີ. ໂດຍອາຈານ ຂໍ້ນີ້ນະແກ້ຖືກ ແຕ່ວ່າຂໍ້ 2 ບໍ່ຮູ້ວ່າແກ້ຖືກບໍ່. ຂໍ້ 2 ອາຈານບອກວ່າຖ້າແກ້ແລ້ວແຕ່ລະຄົນຕ້ອງສົ່ງໃຫ້ອາຈານເບິ່ງເນາະ ອາຈານຈຶ່ງຈະຮູ້ປະເມີນເນາະ. ໂອເຄ ບາດນີ້ຂໍ້ ຂ ໄຂ່ ເພິ່ນວ່າສູດໂມເລກຸນຂອງເກືອຊູນຟັດຂຽນແນວໃດ? ຊອກແນວໃດ? ຕົວນີ້ງ່າຍເລີຍ ສະແດງວ່າຈາກຂໍ້ມູນ ກ ໄກ່ ເຮົາສາມາດໄປຄິດໄລ່ຫາຫຍັງໄດ້ທຸກຄົນ? ຕ້ອງໄປຄິດໄລ່ຫຍັງກ່ອນ ພັດທະນາ? ຊອກມວນສານໂມເລກຸນກ່ອນ. ຊອກຫາມວນສານໂມເລກຸນກ່ອນເນາະ. ມວນສານໂມເລກຸນຂອງຫຍັງ? ຂອງ A ຊູນຟັດ. ໂດຍ ມວນສານໂມເລກຸນຂອງ A ຊູນຟັດ. ເປັນຫຍັງອາຈານຈຶ່ງສອນຕົວນີ້ໃຫ້? ທີ່ຈິງຄຳຖາມມັນໂຄດງ່າຍ ແຕ່ວ່າຫຼາຍຄົນນີ້ຕາຍເລີຍເນາະ. ມັນງ່າຍ ແຕ່ວ່າເຮົາຈະໃຊ້ຕົວໃດເນາະ ບາງຄົນບໍ່ໄດ້ ໄດ້ເຮັດຈັ່ງໃດເນາະ? ຊອກຫາມວນສານໂມເລກຸນຂອງ A ຊູນຟັດ. ແຕ່ເຮົາຮູ້ຫຍັງແດ່ທຸກຄົນ? ໃນນີ້ອາຈານຂຽນແບບປຽບທຽບໄດ້ບໍ່? ໄດ້ບໍ່? ຮູ້ວ່າ A ຊູນຟັດຈຳນວນຈັກໂມນ? ຫື? 0.015 ໂມນ. 0.015 ໂມນນີ້ນະ ມີຢູ່ຈັກກະລາມທຸກຄົນ? 18 ແມ່ນບໍ່? ມີ 1.8 ກະລາມແມ່ນບໍ່? ຖ້າ A ເຮົາຄິດໄລ່ຢູ່ໃນ 1 ໂມນເດ້ເນາະ ຈຳນວນ 1 ໂມນເດ້ ຈະມີມວນສານເທົ່າໃດ? ຈະມີມວນສານເທົ່າໃດເນາະ? ອາຈານຂຽນເປັນ M ໃຫຍ່ເລີຍ ເທົ່າໃດ? ເວລານີ້ M ໃຫຍ່ເຮົາເທົ່າໃດ? M ໃຫຍ່ ເຮົາຈະໄດ້ຢູ່ 1.8 ຫານຫຍັງ? 0.0 ນະ ຫານດ້ວຍ 1.0 ຂໍອະໄພ 0.0115 ເນາະ ສະແດງອອກເທົ່າໃດທຸກຄົນ? ວິມາລາອອກເທົ່າໃດ? 24. ຮະ? ອອກ 24 ວ່າໄປ ເວົ້າໄປແລ້ວ. ເຮົາໄດ້ M ເທົ່າໃດ? ອອກ 24. 120. ເອີ ເຮົາຈະໄດ້ໜຶ່ງ ຫຼົງອາຈານ. ໄດ້ຢູ່ 120 120 ກຣາມຕໍ່ໂມນ ອອກ 24 ຊະ. ຕໍ່ໄປຊອກຫຍັງ? ຮະ? ຊອກຫາມວນສານອາໂຕມຕົວະມາລິ ແມ່ນບໍ່? ໂດຍ. ມວນສານອາໂຕມຂອງ A ເຮົາຮູ້ວ່າສູດໂມເລກຸນເທົ່າມວນສານໂມເລກຸນເນາະ ເຮົາກໍໄດ້ຢູ່ເທົ່າ 120. ນະ ທີນີ້ແກ້ເລີຍ ເຮົາໄດ້ A ບວກຫຍັງ? ຕົວນີ້ອອກເທົ່າໃດນີ້? 64 ບວກ 64 ອອກເທົ່າໃດ? 64 ບວກ 32 ເນາະ 64 ບວກ 32 ອອກຢູ່ 96 ເນາະ 96 ເທົ່າກັບ 120. ເວລານີ້ອາຈານໄດ້ A ເທົ່າກັບ 120 ລົບໃຫ້ 96 ອອກເທົ່າໃດ? ເຮົາໄດ້ A ເທົ່າໃດ? 24 ເນາະ ແມ່ນຕົວະ? ຮັດຈິນດາໄດ້ບໍ່? ໂດຍ ໄດ້ອາຈານ. ສະແດງວ່າສູດຕົວນີ້ອ່ານຊື່ຈັ່ງໃດ? ຂໍ້ ຂ ໄຂ່. ຫື? ສະແດງວ່າ ຮະ? ອັນໃດເກາະ? ມາກນີຊຽມຊູນຟັດ. ໂອເຄ A ຊູນຟັດຈະເທົ່າກັບ Mg ຊູນຟັດ ເຊິ່ງອ່ານວ່າມາກນີຊຽມຊູນຟັດເນາະ. ມາກນີຊຽມຊູນຟັດ. ໂອເຄບໍ່ ສຸນິວັນ? ສຸນິວັນ. ໂດຍ. ອາຈານຢາກໃຫ້ແຕ່ລະຄົນຂຽນລະອຽດຂຶ້ນເນາະ, ບາງຄົນຂຽນມາຍ່ອງມາແຍ່ງໜ້ອຍດຽວໜຶ່ງຫັ້ນນະ. ອາຈານຢາກໃຫ້ແກ້ຕາມຂັ້ນຕອນ ເພາະວ່າເວລາຄະແນນສູສີກັນເນາະ, ປີກາຍຄະນິດສາດລະດັບຊາດນີ້ສູສີກັນສອງຄົນເນາະ, ໄດ້ອັນດັບສອງຄືກັນ, ເຂົາກວດສາມເທື່ອເນາະ. ແຕ່ວ່າອາຈານຄິດວ່າ ປີນີ້ຫຼາຍຄົນແລ້ວ ມັນຈະບໍ່ມີໂອກາດກວດແບບນັ້ນເນາະ, ເຂົາເຈົ້າຈະໃຫ້ຈວດເລີຍຫັ້ນນະ, ຄວາມໝາຍ ຢ້ານແບບນັ້ນ. ສະນັ້ນເຮົາຕ້ອງລະອຽດໄປກ່ອນເນາະ, ແຕ່ຖ້າລະອຽດຫຼາຍແລ້ວເວລາບໍ່ທັນ ຂຶ້ນກັບການບໍລິຫານໃດ໋. ໂອເຄບໍ່? ຂໍ້ນີ້ດີທໍມຫຍັງຖາມບໍ່? ທ້າວສຸກເດ? ໂດຍ ຂໍ້ນີ້ເຂົ້າໃຈຢູ່. ໂດຍ ແລ້ວມິສເຕີທະວີສັກເດ? ທະວີສັກຢາກຖາມອາຈານບໍ່? ທະວີສັກ. ໂດຍ ບໍ່ມີຫຍັງແລ້ວ. ບໍ່ມີເນາະ. ແສງອາທິດເດ ແສງ? ໂດຍ ບໍ່ມີອາຈານ. ບໍ່ມີແລ້ວເນາະ. ມີແຕ່ອາຈານໃຫ້ແກ້ລະອຽດຂຶ້ນກັບຕົວໜັງສືເດີ. ໜັງສືປັບໃຫ້ງາມຂຶ້ນເນາະ. ຖ້າແກ້ແບບນີ້ແລ້ວລະອຽດໂຄດແລ້ວແມ່ນບໍ່? ແມ່ນບໍ່ ທິບທິດາ? ທຸກເງື່ອນໄຂເນາະ ຂຽນເນາະ. ໂອເຄ ອັນນີ້ສຳລັບຂໍ້ນີ້. ບັດນີ້ເຮົາມາເບິ່ງຂໍ້ນີ້ແບບໜ້າຮັກນຳກັນເລີຍ, ຂໍ້ທີສອງ. ຂໍ້ທີສອງຫຼາຍຄົນງົງແມ່ນບໍ່? ແມ່ນຫຼືບໍ່ແມ່ນ? ງົງແມ່ນບໍ່? ງຽບ. ອໍ ສະແດງວ່າໄດ້ແລ້ວແມ່ນບໍ່? ງົງອາຈານ. ງົງ. ໂອເຄ ຂໍ້ນີ້ຫຼາຍຄົນງົງເນາະ. ທີ່ຈິງອັນນີ້ບໍ່ໄດ້ຍາກເນາະ, ເພິ່ນວ່າຖ້າລະລາຍອາຊິດເກືອ, ອາຊິດເກືອຄື ອັນນີ້ເຂົາອ່ານຕາມພາສາໄທນະ, ອາຊິດເກືອກໍຄືອາຊິດຄລໍຣິກ. ຕົວນີ້ຄຳຖາມສອງຂໍ້ນີ້ອາຈານເອົາມາຈາກປຶ້ມແນະນຳການສອບເສັງແຂ່ງຂັນລະດັບປະເທດຂອງ ສວສ ເນາະ. ອາຈານ ແຕ່ວ່າມັນຍັງບໍ່ເຄີຍອອກຈັກປີ, ອາຈານກໍຕ້ອງມາຢືນຢັນໄວ້ກ່ອນເນາະ, ຕ້ອງມາສອນກ່ອນ. ຖ້າລະລາຍອາຊິດເກືອ ໝາຍຄວາມວ່າອາຊິດຄລໍຮິດຣິກກັບອາຊິດຊູນຟູຣິກລວມກັນນີ້ເທົ່າ 25 ຊັງຕີແມັດກ້ອນ, ເກີດປະຕິກິລິຍາພໍດີກັບນາຕຣຽມຮີດຣອກຊິດນີ້ນະ ຈຳນວນເທົ່ານີ້. ອັນນີ້ແມ່ນກໍລະນີທີໜຶ່ງ. ກໍລະນີທີສອງ ເມື່ອຕື່ມຕົວນີ້ລົງໄປ ເທົ່າໃດບໍ່ຮູ້ເດ້, ເຮົາຕື່ມເທົ່າໃດບໍ່ຮູ້, ເຮັດໃຫ້ເກີດຜຶກສີຂາວຢູ່ຈຳນວນເທົ່ານີ້. ເພິ່ນວ່າໃນທາດລະລາຍປະສົມນະ 1 ລິດນະ ຈະມີອາຊິດເກືອ ແລະ ອາຊິດຊູນຟູຣິກເຂັ້ມຂຸ້ນເທົ່າໃດໂມນຕໍ່ລິດເນາະ. ຕົວນີ້ເຮົາກໍວາງສອງກໍລະນີແຫຼະ. ກໍລະນີທີໜຶ່ງ ເຮົາໄປຄິດໄລ່ຫຍັງກ່ອນ? ຫາເມັງ ສັງແກ້ບໍ່ເມັງ? ຂໍ້ນີ້ໄດ້ບໍ່ເມັງ? ເມັງງົງແມ່ນບໍ່? ເມັງກໍງົງແມ່ນບໍ່ຂໍ້ນີ້? ຮັລໂຫຼເມັງ. ໂດຍ ງົງຄືກັນ. ງົງຄືກັນ. ຕົວນີ້ເລີ່ມຈາກການຊອກຫາຫຍັງກ່ອນ? ຈຳນວນໂມນ. ຈຳນວນໂມນຂອງຫຍັງ? ຂອງນາດຽມຮີດຣອກຊີ. ໂອເຄ ຈຳນວນໂມນຂອງຕົວນີ້ເນາະ. ເອົາ ເປັນຫຍັງຕ້ອງເລີ່ມຈາກຕົວນີ້? ເພາະວ່າເປັນການປະສົມເນາະ ນະ ຈຳນວນໂມນຂອງນາດຽມຮີດຣອກຊີດ. ແລ້ວກະຈາກສູດເຮົາມີເນາະ. ທີ່ຈິງອາຈານຂໍແນະນຳເນາະ ທຸກຄັ້ງຕ້ອງຂຽນວ່າຈາກສູດເນາະ. ບາງທີພື້ນທີ່ອາຈານບໍ່ພໍ ອາຈານກໍຕ້ອງຂຽນໄວ້ໃສ່ສູດເລີຍ ຈາກສູດ ແລ້ວເຮົາຈຶ່ງແທນຄ່າເນາະ ມັນຈຶ່ງຕາມບາດກ້າວຂອງມັນເດີ້. ອາຈານແນະນຳໃຫ້ນຳໃສ່ສູດກ່ອນ ແລ້ວກໍຖອນ ແລ້ວແທນຄ່າຕາມບາດກ້າວເດີ້. ໄດ້ຍິນບໍ່? ແຕ່ລະຄົນໄດ້ຍິນອາຈານບໍ່? ລາສີໄດ້ບໍ່? ລາສີ. ໂດຍ ແລ້ວເຮົາຈະຂຽນແທນຄ່າເນາະ. ພະຍາຍາມຄວບຄຸມເວລາເນາະ ກໍຄືເຮົາໄດ້ຈຳນວນໂມນຂອງນາຕີຮີດຣອກຊີດທີ່ຈະນຳມາໃຊ້ ກໍຄືເຮົາໄດ້ຄວາມເຂັ້ມຂຸ້ນແມ່ນ 2 ເນາະ 2 ໂມນຕໍ່ລິດ ຄູນໃຫ້ 60 ຊັງຕີແມັດກ້ອນ ຫານດ້ວຍ 1000 ເຮົາໄດ້ຈຳນວນໂມນນາຕີຮີດຣອກຊີດເທົ່າໃດ? ພັດທະນາ. ເທົ່າ 0.12 ໂມນ. 0.12 ໂມນ. ໃນນີ້ 0.12 ໂມນນີ້ນະ ບົ່ງບອກເຖິງປະລິມານຕົວນີ້. ມີຄົນຖາມອາຈານຢູ່ ອາຈານ ເຮົາບໍ່ຮູ້ວ່າອັດຕາສ່ວນຂອງມັນເດເນາະ. ແຕ່ໃນນີ້ຄຳຖາມເຂົາເຈົ້າລັອກເຮົາ ຫຼາຍຄົນງົງນີ້ ອາຈານເຊື່ອແນ່ວ່າຫຼາຍຄົນງົງອີ່ຫຼີ ເກືອບເບິດແລ້ວແຫຼະ. ທຳອິດອາຈານກໍຍັງງົງ ອາຈານວ່າ ອ້າວ ມັນເປັນແບບນີ້ເນາະ. ໃນນີ້ກໍຄື ຕໍ່ໄປກໍຄືນຳເອົາອາຊິດເນາະ ໝາຍຄວາມວ່ານຳເອົາອາຊິດທັງສອງ ນຳເອົາອາຊິດທັງສອງນີ້ນະ ມາເກີດປະຕິກິລິຍາກັບນາຕີຮີດຣອກຊີດແມ່ນບໍ່ ສຸນິວັນ? ແມ່ນ. ໂດຍທັງສອງ ມາປະສົມ ມາປະສົມກັບນາຕີຮີດຣອກຊີດ ຈຳນວນເທົ່າໃດ? ຈຳນວນ 0.12 ແມ່ນບໍ່ ວິມາລາ? ໃນນີ້ກໍຂຽນສົມຜົນຕາມປົກກະຕິເລີຍແຫຼະ. ສົມຜົນ ອາຊິດທັງສອງເກີດປະຕິກິລິຍາກັບຕົວນີ້ເນາະ ກໍຄືເຮົາໄດ້ຫຍັງ? ສົມຜົນທີໜຶ່ງເຮົາຈະໄດ້ເປັນຫຍັງ? ເມັງ ຮັລໂຫຼ ອາຈານຂໍລົບກວນຄົນໃດທີ່ເປີດໄມຢູ່ ລົບກວນປິດໄມໃຫ້ແດ່. ໂດຍ ເພາະວ່າສຽງສະທ້ອນເນາະ. ສົມຜົນທີໜຶ່ງ ເຮົາເອົາອາຊິດເກືອ ກໍຄືອາຊິດຄລໍຮີດຣິກແມ່ນບໍ່ ເກດ? ໂດຍອາຈານ. ບວກໃຫ້ນາຕີຮີດຣອກຊີດ ເຮົາໄດ້ຜະລິດຕະພັນເປັນຫຍັງ? ເປັນຫຍັງ? ນາຕີຄລໍຮົ່ວບວກນ້ຳ. ນາຕີຄລໍຮົ່ວບວກນ້ຳເນາະ. ອັນນີ້ສົມຜົນທີໜຶ່ງ. ສົມຜົນທີສອງ ສົມຜົນທີສອງແມ່ນຫຍັງ? ສົມຜົນທີສອງກໍຄື ອາຊິດຊູນຟູຣິກບວກນາຕຣີອອມຮີດຣອກຊີດ. ໂດຍ ບວກໃຫ້ສອງນາຕຣີອອມຮີດຣອກຊີດ ຈະໄດ້ຜະລິດຕະພັນເປັນນາຕຣີຊູນຟັດ ແມ່ນບໍ່? ແມ່ນບໍ່? ກັບສອງໂມເລກຸນນ້ຳ ແບບນີ້ເນາະ. ຫຼັງຈາກນັ້ນເພິ່ນເຮັດແນວໃດ? ຫຼັງຈາກນັ້ນເພິ່ນເຕີມບາລີໂກໂລລົວລົງໄປ. ບາລີໂກໂລລົວສາມາດເກີດປະຕິກິລິຍາກັບອາຊິດຄລໍຮີດຣິກໄດ້ບໍ່ ວິມາລາ? ໄດ້ບໍ່? ບາລີໂກໂລລົວສາມາດເກີດປະຕິກິລິຍາກັບອາຊິດຄລໍຮີດຣິກໄດ້ຫຼືບໍ່ໄດ້? ໄດ້. ບໍ່ໄດ້. ມັນຊິໄດ້ຈັ່ງໃດເນາະ? ສີແດງລະອາຈານໝາຍບໍ່ໄດ້ເດີ ເພາະວ່າຫຍັງ? ບາລີໂກໂລລົວມັນທາງຫຼັງມັນຄືກັນເດ້. ເຂົ້າໃຈຢູ່ຫວາ? ໂດຍ. ສົມຜົນທີສາມເຮົາໄດ້ເປັນຫຍັງ ສຸນິວັນ? ສົມຜົນທີສາມ ອາຈານເອົາບາລີໂກໂລລົວເກີດປະຕິກິລິຍາກັບຫຍັງ? ປະຕິກິລິຍາກັບອາຊິດຊູນຟູຣິກ ໄດ້ຜະລິດຕະພັນເປັນຫຍັງ ພັດທະນາ? ໄດ້ເປັນບາລີຫຍັງ? ບາລີຊູນຟັດກັບອາຊິດຄລໍຮີດຣິກ. ສອງໂມເລກຸນຂອງອາຊິດຄລໍຮີດຣິກ. ນີ້ ເວລານີ້ເຮົາຮູ້ວ່າຈຳນວນໂມນທັງສອງຕົວນີ້ນະ ໃນນີ້ເງື່ອນໄຂເຂົາເຈົ້າໃຫ້ມາຕົວນີ້ເນາະ. ອາຈານຂໍສະຫຼຸບກໍຄືຕົວນີ້ກໍຄື ຈຳນວນໂມນຂອງອາຊິດຄລໍຮິດຣິກກັບອາຊິດຊູນຟູຣິກລວມກັນຕ້ອງເທົ່າກັບຈຳນວນໂມນຂອງນາຕີຮີດຣອກຊິດເນາະ. ອັນນີ້ແມ່ນຂໍ້ສະຫຼຸບ ເພິ່ນບອກວ່າປະຕິກິລິຍາພໍດີກັນເນາະ. ສະແດງວ່າຈຳນວນໂມນທັງສອງກໍຄືອາຊິດຄລໍຮິດຣິກນີ້ນະ ບວກໃຫ້ເນາະ ຈຳນວນໂມນທັງສອງອາຊິດນີ້ເຂົາເອີ້ນວ່າອາຊິດປະສົມແມ່ນຕົວະມະລິ? ແມ່ນບໍ່? ຮັລໂຫຼ ມະລິໄປໃສລະ? ໂດຍ. ເທົ່າກັບ 0.12 ໂມນ. ຕົວນີ້ໄວ້ເນາະ ເພາະວ່າອາຊິດປະສົມເກີດປະຕິກິລິຍາ ໝາຍຄວາມວ່າອາຊິດທັງສອງນີ້ນະ ເກີດປະຕິກິລິຍາພໍດີກັບນາຕີຮີດຣອກຊິດເນາະ ຈຳນວນ 0.12 ໂມນ. ຫຼັງຈາກນັ້ນເພິ່ນຕື່ມຫຍັງລົງໄປ? ເມື່ອເພິ່ນຕື່ມບາລີກົວລົວລົງໄປເນາະ ເມື່ອຕື່ມບາລີກົວລົວລົງໄປ ສະແດງວ່າບາລີກົວລົວສາມາດເກີດປະຕິກິລິຍາກັບອາຊິດຊູນຟູຣິກເນາະ ແຕ່ບໍ່ເກີດກັບອາຊິດຄລໍຮິດຣິກ. ບາລີກົວລົວລົງໄປຫຼາຍເກີນພໍເນາະ ຕື່ມຕົວນີ້ລົງໄປໃນອາຊິດປະສົມຫຼາຍເກີນພໍ ຈະເຮັດໃຫ້ເກີດຜຶກສີຂາວ. ໃນນີ້ຜຶກສີຂາວຄືຕົວນີ້ນະ ເກດ ປິນຄຳ. ໂດຍອາຈານ. ມວນສານເທົ່າໃດຕົວນີ້ ຮັດຈິນດາ? ຮະ? ມວນສານເທົ່າໃດຕົວນີ້? 16.64. ໂດຍ 16.64 ເນາະ. ຖ້າເພິ່ນມາແລ້ວປ່ຽນຕົວເລກໃຫ້ແກ້ໄດ້ຄືເກົ່າຕົວະບໍ? ໄດ້ບໍ່? ເຫັນລັກສະນະແບບນີ້ຫວານຈຽບແລ້ວເນາະ. ບາດນີ້ກໍຊອກຫາຈຳນວນໂມນຂອງຕົວນີ້. ອາຈານໃຊ້ຕົວນີ້ຢູ່ຈັກໂມນນີ້? ອາຊິດຢູ່ຈັກໂມນນີ້? ໃຊ້ຢູ່ 1 ໂມນແມ່ນບໍ່ ທິບທິດາ? ໂດຍ. ຈະເກີດບາລີຊູນຟັດຈັກກຣາມ ຕຸລີ? ບາລີອ້ອມຊູນຟັດ ມວນສານເທົ່າໃດ ຕຸລີ? ຕຸລີ? 137. 137 ແມ່ນຫວາ? 137 ຫວາ? ເວົ້າໄປທັງໝົດ. ບໍ່ແມ່ນ ບໍ່ແມ່ນ 233. ເອີ 233. ບາດນີ້ຖ້າເກີດໃນຈຳນວນ 16.64 ກຣາມນີ້ນະ ຈະມີເທົ່າໃດ? ນີ້ຈະໃຊ້ຕົວນີ້ເທົ່າໃດເນາະ? ຂຽນເປັນ x ເຮົາຈະໄດ້ x ເກີດຂຶ້ນ x ເຮົາຈະໄດ້ຢູ່ 1 ໂມນຄູນຫຍັງ? 16.64 ກຣາມ ຫານດ້ວຍ 2.33 ເຮົາໄດ້ຈຳນວນໂມນເທົ່າໃດ? ທິບທິດາໄດ້ຈຳນວນໂມນເທົ່າໃດ ທິບ? ໄດ້ 0.071 ໂມນ. ເທົ່າກັບ 0.071 ໂມນເນາະ ຫຼືວ່າເອົາຫຼັງຈຸດສອງຕົວເລກກໍໄດ້. ຕໍ່ໄປເຮົາໄປຊອກຫາຈຳນວນໂມນຂອງຫຍັງ? ພັດທະນາ. ຊອກຫາຈຳນວນໂມນຂອງອາຊິດຄລໍຮິດຣິກ. ໂອເຄ ຊອກຫາຈຳນວນໂມນຕົວນີ້ ຈຳນວນໂມນຂອງອາຊິດຄລໍຮິດຣິກເນາະ. ເຮົາຮູ້ວ່າຫຍັງ? ຮູ້ວ່າອາຊິດທັງສອງລວມກັນເທົ່າກັບ 0.12 ແມ່ນບໍ່ ຮັດຈິນດາ? ແມ່ນອາຈານ. ໂດຍ ເທົ່າກັບ 0.12. ດັ່ງນັ້ນອາຈານຈຶ່ງໄດ້ຈຳນວນໂມນຂອງອາຊິດຄລໍຣິດຣິກມີຄ່າເທົ່າໃດ? ເທົ່າກັບ 0.12 ເຮົາຈະມາລົບຫຍັງ? ສຸກ ສຸກ ອາຈານລົບຫຍັງ ສຸກ? 0.71. ໂດຍ 0.71 ເຮົາຈະໄດ້ຢູ່ຈຳນວນໂມນເທົ່າໃດ? ສູນຈຸດຫຍັງ? 0.049 ແມ່ນບໍ່? ແມ່ນບໍ່ ວິມາລາ? ໂດຍ ແມ່ນ. ບາດນີ້ເຮົາກໍໄປຄິດໄລ່ຫາຈຳນວນ ຊອກຫາຄວາມເຂັ້ມຂຸ້ນທັງສອງນີ້ ແຕ່ເຮົາຮູ້ພາຊະນະທັງສອງລວມກັນເທົ່າໃດ? ຫື? ຮັລໂຫຼ 25 ຊັງຕີແມັດ. ໂດຍ ຊອກຫາຄວາມເຂັ້ມຂຸ້ນເນາະ ເຂັ້ມຂຸ້ນອາຊິດທັງສອງ ກັບຕົວນີ້ເນາະ. ສະແດງວ່າໃນນີ້ເຮົາ ຈາກສູດເຮົາມີຫຍັງ? ເມັງ ຈາກສູດເຮົາມີຫຍັງເມັງ ຈື່ບໍ່? ຄວາມເຂັ້ມຂຸ້ນເທົ່າຫຍັງ? CV N ຄູນ 1000 ຫານກັບ V. V ເຮົາຈະເອົາ V ຕົວໃດ? V ຂອງອາຊິດລວມ. ເອົາ V ຕົວລວມເນາະ ແມ່ນບໍ່? ເວລານີ້ເຮົາຈະໄດ້ຫຍັງ? ຄວາມເຂັ້ມຂຸ້ນຂອງອາຊິດຄລໍຣິກມີຄ່າເທົ່າຫຍັງ? ອາຈິນດາ ເທົ່າກັບ 0.049 ຄູນຫຍັງ? ຄູນ 1000 ຫານຫຍັງ? ຫານໃຫ້ 25. ແມ່ນ ອອກເທົ່າໃດ? ຫື? ເຮົາໄດ້ມີຄ່າເທົ່າໃດ? ແລະກະໄດ້ຄວາມເຂັ້ມຂຸ້ນຂອງທັງສອງເນາະ. ເຮົາໄດ້ຄວາມເຂັ້ມຂຸ້ນຕົວນີ້ມີຄ່າເທົ່າໃດ? ສູດ ເຮົາຈະໄດ້ຢູ່ເທົ່າໃດ? ໜຶ່ງຈຸດຫຍັງ? 1.96. 1.96 ໂມນຕໍ່ລິດ. ແລະຄວາມເຂັ້ມຂຸ້ນຂອງອາຊິດຊູເຟີຣິກເທົ່າໃດ? ເທົ່າ 2.84. ໂດຍ ເຮົາຈະໄດ້ຢູ່ 0.071 ຄູນ 1000 ຫານດ້ວຍ 25 ແມ່ນບໍ່? ເຮົາຈະໄດ້ຢູ່ເທົ່າໃດເກາະ? 2.84. 2.84 ຫົວໜ່ວຍເປັນໂມນຕໍ່ລິດ. ໂອເຄບໍ່? ແຕ່ລະຄົນເຂົ້າໃຈແລ້ວບໍ່? ເຮລໂລ ແສງອາທິດເຂົ້າໃຈແລ້ວຕໍ່ແສງ? ອາຈານ ບໍ່ແມ່ນເຂົາໃຫ້ຫາຄວາມເຂັ້ມຂຸ້ນໃນ 1000 ບໍ່ອາຈານ? ໂດຍ ຫາຄວາມເຂັ້ມຂຸ້ນໃນ 1000 ເນາະ 1000 ເຂົາເຈົ້າຖາມເນາະ ໝາຍຄວາມວ່າໃນນີ້ເຮົາຈະຄິດໄລ່ເກີດປະລິນຍາພໍດີເນາະ ໝາຍຄວາມວ່າຄິດໄລ່ໃນ 25 ເນາະ 25 ມີສູນຈຸດ ມີຢູ່ຢ່າງລະສູນຈຸດ ສູນຈຸດປາຍຫັ້ນນະ ຖ້າ 1000 ມີເທົ່າໃດ? ເຂົາເຈົ້າປຽບເໝືອນວ່າເຮົາຕ້ອງທຽບກັບ 1000 ຫຼືວ່າ 1 ມິນລີລິດຄືເກົ່າເນາະ. ງົງບໍ່? ເຮລໂລ ງົງບໍ່? ເດ ຄວາມໝາຍຄືຮູ້ວ່າເນາະ ຮູ້ວ່າຢູ່ໃນຖັງຫັ້ນນະ 25 ນີ້ນະ ຊັງຕີແມັດກ້ອນ ມີອາຊິດຄລໍຣິກມີຢູ່ເທົ່າໃດ? ຮະ? 0.00 ຫຍັງ? 45 ຕົວະ 0.049 ຕົວະແມ່ນບໍ່? ບາດນີ້ຖ້າໜຶ່ງຫັ້ນນະ 1 ລິດ ຫຼືວ່າ 1000 ແມ່ນບໍ່? ແມ່ນນະ? ສາທິດ ຈະມີເທົ່າໃດເດ? ກໍຄືເກົ່າ. ງົງບໍ່? ມັນກໍອອກຄືເກົ່າເດ ເອົາ 1000 ຄູນນີ້ຫານນີ້. ຮາໂຫຼ ງົງບໍ່? ແສງ? ໂດຍ ເຂົ້າໃຈແລ້ວອາຈານ. ໂອເຄ ຄົນອື່ນເດ ເຂົ້າໃຈຢູ່ບໍ່? ທ້າວພັດທະນາດີທໍ່ເດ ໂດຍ ດີ. ອາຈານ. ໂດຍ. ຖ້າວ່າເຮົາທຽບເປັນຄວາມເຂັ້ມຂຸ້ນເລີຍ ມັນບໍ່ໄດ້ຫວາ? ອັນໃດທຽບເປັນຄວາມເຂັ້ມຂຸ້ນ? ອັນຕົວ 1000 ຕົວ 1 ລິດຫັ້ນນະ. ທຽບບໍ່ໄດ້ ເພາະວ່າເຮົາຕ້ອງໄປຊອກຫາຢູ່ໃນຖັງລວມເດ້ນ້ອງ. ຖັງລວມຂອງອາຊິດລວມ 25 ອັນນີ້. ໂດຍ. ໂອເຄ ມີໃຜຢາກຖາມບໍ່? ອາຈານ ນ້ອງຂໍຖາມ. ໂດຍ. ແບບ ຖ້າວ່າສົມມຸດ ບໍ່ແມ່ນສົມມຸດ ແຕ່ນ້ອງເກມວ່ານ້ອງເອົາໄປທຽບກັບ 1000 ຊັງຕີແມັດກ້ອນ. ໂດຍ. ແບບນ້ອງໃສ່ເປັນສອງຖັງ ເປັນຖັງທີໜຶ່ງແມ່ນ 25 ຊັງຕີແມັດກ້ອນ ແລ້ວມີອາຊິດຄລໍຣິກຢູ່ 1.96 ແຕ່ຖັງທີສອງ ນ້ອງຈຶ່ງເອົາໄປຄູນແບບ C1 V1 ເທົ່າກັບ C2 V2 ໄດ້ບໍ່? ໂດຍ. ໂອເຄ ກໍໄດ້ຄືກັນ ຄິດໄລ່ອອກຄືເກົ່າ. ໂອເຄບໍ່? ມີໃຜຢາກຖາມບໍ່? ມີບໍ່? ຖ້າບໍ່ມີແລ້ວໄປຕໍ່ເນາະ. ຖ້າບໍ່ມີແລ້ວໄປຕໍ່. ບາດນີ້ເຮົາມາເຫັນຄຳຖາມຍາກຂຶ້ນໄດ໋ບາດນີ້. ລອງເບິ່ງເນາະ ລອງວິເຄາະເບິ່ງ. ອາຈານໃຫ້ເວລາຢູ່ 5 ນາທີ ຈະວິເຄາະໄດ້ບໍ່? ແຕ່ວ່າອາຈານເຫັນຫຼາຍຄົນໜ້າຈະເຄີຍແກ້ແລ້ວເນາະ. ຄຳຖາມອາຈານໃຫ້ມາງ່າຍໆ ງ່າຍວ່າຊັ້ນເນາະ. ອັນນີ້ແມ່ນເປັນບົດແຂ່ງຂັນຂອງນະຄອນຫຼວງເນາະ ບາງຄົນອາດຈະເຄີຍແກ້ແລ້ວ. ໂຈດລັກສະນະແບບນີ້ ຄຳຖາມໜ້າຮັກເນາະ ແຕ່ຜູ້ໃດ ບໍ່ເຄີຍແກ້ນີ້ ອາຈານວ່າແບ່ງຫາຍເລີຍ. ຂະໜາດຂໍ້ນີ້ແຕ່ລະຄົນສັງເກດເນາະ ອັນຄຳຖາມນີ້ໃຫ້ມາລິອ່ານເລີຍ. ເມື່ອນຳເອົານາດຣີອອມຮີດຣອກຊິດຈຳນວນ 0.6 ກຣາມມາລະລາຍໃນນ້ຳ ແລ້ວເຮັດໃຫ້ທາດລະລາຍມີບໍລິມາດເປັນ 500 ຊັງຕີແມັດກ້ອນ. ແບ່ງເອົາທາດລະລາຍນີ້ມາ 100 ຊັງຕີແມັດກ້ອນ ຈະໃຊ້ທາດລະລາຍອາຊິດຊູນຟູຣິກຈຳນວນ 20 ຊັງຕີແມັດກ້ອນ ຈຶ່ງທຳປະຕິກິລິຍາກັນພໍດີ. ເມື່ອນຳເອົາອາຊິດຊູນຟູຣິກຊະນິດດຽວກັນ 30 ຊັງຕີແມັດກ້ອນ ຈະທຳປະຕິກິລິຍາພໍດີກັບທາດລະລາຍບາຣີອອມຮີດຣອກຊິດຈຳນວນ 50 ຊັງຕີແມັດກ້ອນ. ຈົ່ງຊອກຫາ ໜຶ່ງ ຄວາມເຂັ້ມຂຸ້ນຂອງບາຣີອອມຮີດຣອກຊິດຈັກໂມນຕໍ່ເດຊີແມັດກ້ອນ. ສອງ ຖ້າໃຊ້ທາດລະລາຍບາຣີອອມຮີດຣອກຊິດຈຳນວນ 50 ຊັງຕີແມັດກ້ອນ ທຳປະຕິກິລິຍາກັບອາຊິດຊູນຟູຣິກຫຼາຍເກີນພໍ ຈະໄດ້ຜຶກສີຂາວໜັກຈັກກຣາມ. ໂອເຄ ຜຶກສີຂາວໃນນີ້ອາຈານຖາມວ່າເປັນຜຶກຂອງຫຍັງ? ຜຶກສີຂາວນີ້ນະ ຮັລໂຫຼ ຜຶກສີຂາວນີ້ ຫວັງວ່າທຸກຄົນຄົງຈະຄຸ້ນໆນະ ຫາກໍເວົ້າມື້ກີ້ແມ່ນບໍ່ ແມ່ນບໍ່ມາລິ? ບາຣີອອມຊູນຟັດ. ບາຣີອອມຊູນຟັດ. ນະ ທີ່ນີ້ກໍຄືຖ້າເຫັນໂຈດລັກສະນະແບບນີ້ ສົມມຸດວ່າເມັງເຫັນແບບນີ້ ເມັງຈະຄິດໄລ່ຫຍັງກ່ອນເມັງ? ເມັງ ໄປຂຽນສົມຜົນກ່ອນ. ໄປຂຽນສົມຜົນກ່ອນ. ໄປຊອກຫາຄວາມເຂັ້ມຂຸ້ນຂອງນາດຣີຮີດຣອກຊິດ. ໂດຍ ເຮົາຈະຊອກຢູ່ໃນ 500 ຫຼືວ່າຊອກຢູ່ໃນ 100? ຊອກຢູ່ໃນ 500. ຊອກຢູ່ໃນ 500 ເນາະ. ແບ່ງ 100 ໄປຕໍ່. ແບ່ງ 100 ໄປຕໍ່ ເພື່ອຫຼັງຈາກນັ້ນເນາະ ມາຮອດຂັ້ນຕອນນີ້ກໍຄື ແຕ່ລະຄົນຕິດຕາມເບິ່ງເນາະ ເພິ່ນວ່າ ເມື່ອນຳຕົວນີ້ມາຈຳນວນເທົ່ານີ້ ສຸທອນ ນາດຣີຮີດຣອກຊິດຈຳນວນ 0.6 ກຣາມ ມາລະລາຍໃນນ້ຳ ເຮັດໃຫ້ທາດລະລາຍມີບໍລິມາດເປັນແນວນີ້ເນາະ. ໝາຍຄວາມວ່າໃນຈຸດນີ້ເຮົາຕ້ອງປຸງແຕ່ງທາດລະລາຍນາດຣີຮີດຣອກຊິດກ່ອນ ແລ້ວຫຼັງຈາກນັ້ນເຮົາຈຶ່ງແບ່ງມາ. ອາຈານຖາມວ່າ ສົມມຸດວ່າໃນນີ້ເນາະ ອາຈານຖາມຮັດຈິນດາກໍໄດ້ ຮັດຈິນດາ ຮັດຈິນດາ ຕອບອາຈານແດ່. ໂດຍ ສົມມຸດວ່າອາຈານຖັງຕົວນີ້ນະ ສົມມຸດເນາະ ສົມມຸດເດີ ມີບໍລິມາດຢູ່ 100 ຄວາມເຂັ້ມຂຸ້ນຢູ່ 2 ໂມນຕໍ່ລິດ. ສົມມຸດວ່າອາຈານແບ່ງມາ 20 ນີ້ນະ ແບ່ງມາ 20 ເນາະ ແບ່ງມາ 20 ຊັງຕີແມັດກ້ອນນີ້ ຖາມວ່າຄວາມເຂັ້ມຂຸ້ນເທົ່າເດີມບໍ່? ເທົ່າເດີມຫຼືບໍ່ເທົ່າ? ຮັລໂຫຼ ເທົ່າເດີມຫຼືບໍ່ເທົ່າ? ໜ້າຈະເທົ່າ. ອ້າວ ເອົາດີໆແມ່ ໜ້າຈະເທົ່າ. ຕອບດ້ວຍຄວາມໝັ້ນໃຈ. ຮະ? ເທົ່າເດີມ. ອາຈານຖາມວ່າ ມັນເທົ່າເດີມຫຼືບໍ່ເທົ່າເດີມ? ທຸກຄົນຢືນຢັນ. ຖ້າຜູ້ໃດເທົ່າເດີມແລ້ວກົດຍົກໂປ້, ຖ້າຜູ້ໃດບໍ່ເທົ່າເດີມແລ້ວກົດເອົານິ້ວໂປ້ລົງ. ໂອເຄ ບາດໜຶ່ງຫຼາຍຄົນຈະຖາມ ອາຈານກົດຈັ່ງໃດເອົານິ້ວໂປ້ລົງເນາະ. ໝາຍຄວາມວ່າຕົວນີ້ນະ ໃຫ້ເຂົ້າໃຈງ່າຍໆ ກໍຄືຕົວຢ່າງ ຈອກຊາຂຽວເຮົາແມ່ນບໍ່ມະລິ? ແມ່ນນະ ແມ່ນນະ ຈອກຊາຂຽວມີບໍລິມາດຢູ່ 100 ຄວາມເຂັ້ມຂຸ້ນເທົ່ານີ້ ອັນນີ້ສົມມຸດນະ ແລ້ວອາຈານແບ່ງອອກມາ 20 ສະແດງວ່າອອກມາຈາກຖັງດຽວກັນ ຄວາມເຂັ້ມຂຸ້ນຕ້ອງເທົ່າກັນແມ່ນຕົວະ? ແມ່ນຫຼືບໍ່ແມ່ນ? ແມ່ນບໍ່? ສະແດງວ່າຖ້າມັນເທົ່າກັນ ເຮົາຈະຕ້ອງປຸງແຕ່ງກ່ອນ. ປຸງແຕ່ງແນວໃດ? ຄືເຮົາຕ້ອງເອົາຂໍ້ມູນຕົວນີ້ມາປຸງແຕ່ງກ່ອນແມ່ນບໍ່ເກດ? ແມ່ນນະ? ແມ່ນບໍ່? ແລ້ວເຮົາຈຶ່ງແບ່ງມາ. ຫຼັງຈາກນັ້ນເຮົາເອົາມາປະຕິກິລິຍາກັບອາຊິດຊູນຟູຣິກ. ອັນນີ້ຂັ້ນຕອນທີໜຶ່ງເປັນສີຂຽວນະ. ຫຼັງຈາກນັ້ນແບ່ງມາ ຂັ້ນຕອນທີສອງຈະເປັນສີນີ້ເນາະ. ຂັ້ນຕອນທີສອງຈະເປັນສີນີ້ ຈຶ່ງຈະເກີດປະຕິກິລິຍາພໍດີເນາະ. ໃນນີ້ຈຳນວນເທົ່ານີ້ ເຮົາຕ້ອງໄປຊອກຫາຄວາມເຂັ້ມຂຸ້ນຕົວນີ້ກ່ອນ. ຫຼັງຈາກນັ້ນ ເມື່ອນຳເອົາຕົວນີ້ ສະແດງວ່າບໍລິມາດມັນເພີ່ມຂຶ້ນ ແມ່ນຫຼືບໍ່ແມ່ນ? ແມ່ນບໍ່ທຸກຄົນ? ບໍລິມາດມັນເພີ່ມຂຶ້ນ ສະແດງວ່າເຮົານຳຕົວນີ້ມາ. ອັນນີ້ຂັ້ນຕອນຕໍ່ໄປ ອາຈານເຮັດເປັນສີແດງ. ຂັ້ນຕອນທີສາມຂຽນເປັນສີແດງ ຈຶ່ງຈະເກີດປະຕິກິລິຍາກັບຕົວນີ້ເນາະ. ຕົວນີ້ເຮົາຄິດໄລ່ຢູ່ສາມບາດກ້າວເນາະ. ບາດກ້າວທີໜຶ່ງກໍຄືປຸງແຕ່ງທາດລະລາຍນາຕີຮີດຣອກຊິດ ທີ່ມີມວນສານ 0.6 ກຣາມ ໃຫ້ໃນທາດລະລາຍທີ່ມີ 500 ຊັງຕີແມັດກ້ອນເສຍກ່ອນ. ຫຼັງຈາກນັ້ນຈຶ່ງແບ່ງອອກມາ 100 ເພື່ອຈະເກີດປະຕິກິລິຍາກັບໂຕນີ້. ວິທີແກ້ ເຮົາຈະແກ້ປຽບທຽບ ຫຼື ໃຊ້ສູດກໍໄດ້ເດີ. ເຮົາຈະໃຊ້ສູດໃນການ titration. ເພິ່ນບອກວ່າຕີຕາພໍດີແມ່ນບໍ່? ຖ້າພໍດີສະແດງວ່າເຮົາໃຊ້ສູດໂຕໃດ? ໃຊ້ສູດໂຕໃດ? ມະລິ ໃຊ້ສູດໂຕໃດ? ອາຈານສອນນະ ມະລິ. ຮັລໂຫຼ ມະລິ. ໂອເຄບໍ່? ທຸກຄົນໄດ້ຍິນສຽງອາຈານບໍ່? ສະບາຍດີ. ໂດຍ ໄດ້ຍິນ. ໂດຍ ຖ້າການຕີຕາ ຫຼື ປະສົມພໍດີ ເຮົາໃຊ້ສູດໂຕໃດເກດ? ເກດ CA VA ເທົ່າ CB VB. ແມ່ນຫວາ? ຈິງເຫລອ? ເອົ້າ ອາຊິດກັບບາສບໍ່ແມ່ນ? ເອີ ກໍຕ້ອງແບບນີ້ A CA ຕົວະ. ໂດຍ ໂດຍ B ຂອງ CB VB ອັນນີ້ເຂົາເອີ້ນວ່າອາຊິດບາເຊີຕີຕາພໍດີກັນເນາະ. ຫຼັງຈາກນັ້ນເຮົາກໍມາຄິດໄລ່ຫາຄວາມເຂັ້ມຂຸ້ນຂອງຫຍັງກ່ອນ? ຊອກຫາຄວາມເຂັ້ມຂຸ້ນຂອງອາຊິດຊູນຟູຣິກແມ່ນບໍ່? ຮັດຈິນດາ ແມ່ນຕົວະ? ແມ່ນອາຈານ. ຫຼັງຈາກນັ້ນເຮົາຈຶ່ງແບ່ງມາ ແລ້ວໄປຊອກຫາຈຳນວນໂມນ ເພື່ອຈະໄປຊອກຫາໂຕນີ້ ຈຶ່ງໄດ້ຄວາມເຂັ້ມຂຸ້ນໂຕນີ້. ຫຼັງຈາກນັ້ນຖ້າໃຊ້ໂຕນີ້ຈຳນວນເທົ່ານີ້ ປະຕິກິລິຍາກັບອາຊິດຊູນຟູຣິກ ສະແດງວ່າຕ້ອງຊອກຫາທາດກຳນົດປະລິມານ ເພື່ອຈະຊອກຫາຜຶກທີ່ເກີດຂຶ້ນເທົ່າໃດກຣາມ. ພັດທະນາເຂົ້າໃຈຢູ່ເນາະ? ພັດທະນາເນາະ? ພັດທະນາ. ໂດຍ. ໂດຍນີ້ແປວ່າຫຍັງ? ແປວ່າພໍໄດ້. ເອີ ເອົາ ຢ່າວ່າພໍໄດ້ແມ້ ຕ້ອງໄດ້ຢູ່ເນາະ. ນາງວິມາລາ ສຸທອນ ໄດ້ບໍ່? ວິມາລາ ສຸທອນ. ເຂົ້າໃຈຢູ່. ເຂົ້າໃຈຢູ່. ໂດຍ ແລະນາງສຸທອນເດ? ສຸທອນ ສຸທອນ. ພໍໄດ້ຢູ່. ບໍ່ໄດ້ຢູ່. ພໍໄດ້ຫຍັງ? ພໍແກ້ໄດ້ຫວາ? ບໍ່ຕ້ອງພໍແກ້ໄດ້ ຕ້ອງແກ້ໄດ້ແທ້ໆແຫຼະເນາະ. ນາງຕຸລີໄດ້ບໍ່? ຕຸລີ ຕຸລີ. ໂດຍ ໄດ້ຢູ່. ໄດ້ຢູ່ ໄດ້ຢູ່ແລ້ວໃຫ້ໄປແກ້ສົ່ງອາຈານເນາະ. ໄດ້ຢູ່ແລ້ວໃຫ້ແກ້ສົ່ງອາຈານ. ແລ້ວສຳລັບຂໍ້ນີ້ກັບອີກຂໍ້ໜຶ່ງເນາະ ອາຈານຊິໃຫ້ພວກນ້ອງແກ້ ຖ້າວ່າເຂົ້າໃຈແລ້ວຖາມເນາະກໍເນາະ ເພາະວ່າມື້ອື່ນເຮົາຈະເຂົ້າຫົວຂໍ້ກ່ຽວກັບການໄຮໂດຣໄລຊິສເນາະ. ໄຮໂດຣໄລຊິສຈະເປັນບົດໂຈດປະຍຸກ ຄືໂຕນີ້ເນາະ ໂຕນີ້ລັກສະນະຄືກັນເນາະ. ແປັບໜຶ່ງເດີ. ທີ່ຈິງມັນກໍບໍ່ໄດ້ຍາກ ແຕ່ວ່າເຮົາຕ້ອງໄດ້ວ່າ ໂຈດລັກສະນະແບບໃດ ເປັນຫຍັງອາຈານຈຶ່ງສອນລັກສະນະແບບນີ້ໃຫ້ເນາະ. ເພາະວ່າຂໍ້ສອບມັນກໍບໍ່ໄດ້ຍາກເກີນໄປ ສິ່ງສຳຄັນກໍຄືເຮົາສາມາດວິເຄາະໄດ້ຫຼືບໍ່. ອັນນີ້ເປັນຂໍ້ທີ 4 ເນາະ. ຄືໂຕນີ້ເນາະ ອາຈານໄດ້ສອນໃຫ້ພວກນ້ອງແລ້ວເນາະ ແມ່ນບໍ່? ທະວີສັກຈື່ບໍ່? ເອຕິວອາເຊຕັດຂຽນຈັ່ງໃດ? ທະວີສັກ ທະວີສັກ. ໂອ້ຍ. ເອຕິວອາເຊຕັດຂຽນຈັ່ງໃດ? CH3 ຫວາ? ໂດຍ ຕໍ່ໄປ. COO. ໂດຍ ຕໍ່ໄປ. CH3 CH2. CH2 CH3 ແມ່ນນະ? ໄປປີ້ນກັນແລ້ວ ແລ້ວວັບເລີຍນີ້. ບາດນີ້ໂປຣປິວອາເຊຕັດຂຽນຈັ່ງໃດ? ວິມາລາຕອບອາຈານກ່ອນ ວິ. CH3. ຕໍ່ໄປ. COO. ຕໍ່ໄປ. CH2. ອາຈານຂຽນ C3H7 ໄດ້ບໍ່? ຮັລໂຫຼ ໄດ້ບໍ່? ໄດ້. ໄດ້ຫຼືບໍ່ໄດ້? ເອົາດີໆ. ຮັລໂຫຼ ໄດ້ບໍ່? ໄດ້ເນາະ ຫຼືເຮົາຈະຂຽນໂຕນີ້ກໍໄດ້. ອັນນີ້ອາຈານຂຽນໄວ້ ແລ້ວໃຫ້ພວກນ້ອງໄປແກ້ຕໍ່. ຈະຂຽນນີ້ກໍໄດ້ ສາມຕົວເນາະ. ຫ້າມຫຼົງກັນເດີເກດ ທິບທິດາ ຮັດຈິນດາ ຫ້າມຫຼົງກັນກໍແລ້ວກັນເນາະ ເພາະເຮົາຈະອ່ານຂວາຫາຊ້າຍຕົວເດ ໜຶ່ງ ສອງ ສາມ ແມ່ນບໍ່ມະລິ? ອາຈານ ເປັນໂປຣປິວອາເຊຕັດແມ່ນບໍ່? ທຳປະຕິກິລິຍາກັບນ້ຳໂດຍມີອາຊິດຊູນຟູຣິກເປັນຕົວເລັ່ງ, ສະແດງຕົວເລັ່ງມັນຈະຕ້ອງຢູ່ເທິງລູກສອນ, ບໍ່ກ່ຽວເນາະ. ແລ້ວກໍຕາມນີ້ເລີຍ, ລອງແກ້ເບິ່ງເນາະ. ຫຼັງຈາກນັ້ນມັນກ່ຽວຂ້ອງກັບເງື່ອນໄຂຕົວໃດ, ໃຫ້ແຕ່ລະຄົນໄດ້ຝຶກແກ້ໃຫ້ໄດ້ເນາະ. ຄືອາຈານຢາກໃຫ້ແຕ່ລະຄົນໃສ່ໃຈຫຼາຍຂຶ້ນ ແລ້ວກະວິເຄາະຫຼາຍຂຶ້ນ, ໂຈດລັກສະນະແບບນີ້, ລັກສະນະແບບນີ້ມັນມາແບບໃດເນາະ. ຕົວຢ່າງອອກລັກສະນະແບບນີ້ ເຮົາແກ້ບໍ່ໄດ້, ບໍ່ໄດ້ເລີຍເນາະ. ໂອເຄບໍ່? ຕົວນີ້ເຮົາຕ້ອງຂຽນໄຮໂດຣໄລຊິສກ່ອນ, ສະແດງວ່າຖ້າເຫັນຕົວນີ້ ປະຕິກິລິຍາກັບນ້ຳ ສະແດງວ່າມັນ ເຂົາເອີ້ນວ່າເປັນການໄຮໂດຣໄລຊິສ. ວິທີການແກ້ຂອງເຮົາເພິ່ນວ່າ ຈະໄດ້ຮັບເອຕາໂນນ. ເອຕາໂນນນີ້ ພວກນ້ອງຄິດວ່າຜະລິດຕະພັນເກີດຂຶ້ນ ມີອາຊິດຈັກຕົວ ຫຼືວ່າຕົວດຽວ ຫຼືສອງຕົວ? ແສງ ມີອາຊິດຈັກຕົວເກີດຂຶ້ນ ຫຼືວ່າຕົວດຽວ? ແສງອາທິດ. ໂດຍ. ມີອາຊິດອາເຊຕິກເກີດຂຶ້ນຈັກຕົວ ຫຼືຕົວດຽວ? ໜຶ່ງຕົວ ຫຼືສອງຕົວ? ມີສອງຕົວ. ສອງຕົວ ເພາະວ່າ ເພາະວ່າຮີໂດຣເຊມັນຊິເຂົ້າແທນບ່ອນອັນນີ້ອາຈານ. ໂດຍ. ແລ້ວກາຍເປັນ ຕົວນີ້ເນາະ, ອັນນີ້ຢູ່ຕົວໜຶ່ງແມ່ນບໍ່? ແລ້ວຕົວນີ້ຢູ່ຕົວໜຶ່ງຫັ້ນນະ. ໂດຍ. ມີຢູ່ສອງຕົວ ແຕ່ເພິ່ນໃຫ້ບໍລິມາດລວມກັນເທົ່ານີ້ນະ, ບໍລິມາດຂອງອາຊິດ ແລະ ໃຫ້ຄວາມໜາແໜ້ນມາ, ສະແດງວ່າເຮົາຮູ້ວ່າມວນສານຂອງທັງສອງນີ້, ມວນສານຂອງອາຊິດອາເຊຕິກທີ່ເກີດຈາກສົມຜົນໜຶ່ງກັບສົມຜົນສອງນີ້ ມັນຕ້ອງເທົ່າກັບມວນສານຂອງອາຊິດອາເຊຕິກທີ່ເກີດຂຶ້ນ ກໍຄື 21.82 ໄປຄູນຫຍັງ? ຄູນໃຫ້ເນາະ, ເຮົາຕ້ອງປ່ຽນເປັນມວນສານ. ຫຼັງຈາກນັ້ນເຮົາຈຶ່ງມາແກ້ ເຮົາຈະສ້າງ ເພື່ອຈະຊອກຫາຕົວຕໍ່ໄປ. ຕົວໃດເປັນຕົວເຊື່ອມໂຍງເນາະ? ຕົວນີ້ອາຈານຂໍຂຽນໄວ້ເລີຍເນາະ, ຕົວໃດເປັນຕົວເຊື່ອມໂຍງ? ເຮົາມາເບິ່ງນຳກັນ ຄືຕົວນີ້ C ຫຍັງ? ພັດທະນາ. ສົມຜົນໜຶ່ງເປັນເອຕິວເອຕາໂນອັດເນາະ ແມ່ນບໍ່? ແມ່ນຕົວະ? ໂດຍ. ບວກໃຫ້ນ້ຳເຂົາເອີ້ນວ່າໄຮໂດຣໄລຊິສ ແມ່ນຕົວະ? ພວກນີ້ເປັນ ຖ້າໃນກໍລະນີນີ້ເຂົາເອີ້ນວ່າໄຮໂດຣໄລຊິສ. ຖ້າໄຮໂດຣໄລຊິສ ລູກສອນຕ້ອງໄປກັບ ແມ່ນບໍ່ມະລິ? ແມ່ນບໍ່? ໂດຍ. ອັນນີ້ຍັງຈື່ຢູ່ບໍ່? ຈື່ຢູ່ຕອນນີ້. ອັນນີ້ເຮົາກໍໄດ້ເປັນອາຊິດອາເຊຕິກ ບວກໃຫ້ເອຕາໂນນເນາະ. ອັນນີ້ລະວັງຂາຂອງກາກບອນນະທຸກຄົນ, ລະວັງຂາຂອງກາກບອນນະ, ລະວັງຂາຂອງກາກບອນ. ອັນນີ້ແມ່ນສົມຜົນທີໜຶ່ງເນາະ, ສົມຜົນທີໜຶ່ງ. ຕົວທີສອງ, ສົມຜົນຕົວທີສອງ, ສົມຜົນທີສອງ. ສົມຜົນທີສອງກໍຄືເອົາຄ່າຂອງຕົວນີ້ນີ້ເນາະ, ໂປຣປິວອາເຊຕັດນີ້ນະ, ໂປຣປິວອາເຊຕັດ. ອາຈານຂຽນເປັນ C3H7 ກໍໄດ້ ບວກໃຫ້ນ້ຳ ແລະ ມັນເກີດໄຮໂດຣໄລຊິສຄືເກົ່າແມ່ນບໍ່ ທິບທິດາ? ໂດຍ ເຮົາຈະໄດ້ຜະລິດຕະພັນເປັນຫຍັງ? ເປັນອາຊິດອາເຊຕິກແມ່ນບໍ່? ກັບຫຍັງ? ກັບໂປຣປາໂນນ. ກັບໂປຣປາໂນນເນາະ. ໃນນີ້ສະແດງວ່າທັງສອງຕົວນີ້ນະ ທ້າວສຸກ ໄດ້ຍິນສຽງອາຈານເນາະ ສຸກເນາະ ສຸກ. ແມ່ນອາຈານ. ໂດຍ ມວນສານຕົວນີ້ນະ ໝາຍຄວາມວ່າໃນນີ້ລວມກັນນີ້ເທົ່າເທົ່າໃດ? ເທົ່າກັບມວນສານ ຄືຕົວນີ້ເນາະ. ມວນສານຂອງຕົວນີ້ກໍຕ້ອງເທົ່າກັບມວນສານຂອງອາຊິດອາເຊຕິກນີ້. ເທົ່າກັບຄວາມໜາແໜ້ນຂອງ ເຮົາຈະໄດ້ຄວາມໜາແໜ້ນ 0.8 0.8 ຄູນໃຫ້ 21.82 ແມ່ນບໍ່? ແມ່ນບໍ່ ທິບທິດາ? ທິບ. ໂດຍ ແລ້ວບັດນີ້ມັນມີຫຍັງ? ມັນມີຫຍັງ? ມັນມີເມຕາໂນນ. ເມຕາໂນນໃສ? ເມຕາໂນນທີ່ເກີດຂຶ້ນຢູ່ຈຳນວນເທົ່າໃດ? ເມຕາໂນນ ເມຕາໂນນຢູ່ໃສ? ຮັລໂຫຼ ເມຕາໂນນຢູ່ໃສ? ເມຕາໂນນເກີດເນາະ ຈຳນວນຕົວນີ້ມວນສານຂອງເມຕາໂນນ ເອຕາໂນນຕິ. ຂໍອະໄພ ເປັນເອຕາໂນນເນາະ ເອຕາໂນນຈຳນວນ ໃນນີ້ເຮົາໄດ້ໜຶ່ງຈຸດຫຍັງ? ທີ່ຈິງອັນນີ້ແມ່ນຈະຕ້ອງອາຊິດອາເຊຕິກແມ່ນ 1.1 ແມ່ນບໍ່ທຸກຄົນ? ບໍ່ທ້ວງອີກເດ້. ອັນນີ້ແມ່ນ 1.1 ຕົວະແມ່ນບໍ່ເມັງ? ໂດຍ ແລະ ຕົວນີ້ແມ່ນ 0.8 ຄູນຫຍັງ? 0.8 ຄູນ 17.25 ເດ້. ອາຈານຖາມວ່າເງື່ອນໄຂຕົວໃດມັນເຊື່ອມໂຍງກັນ? ເຮົາຕ້ອງໄປຊອກຫຍັງກ່ອນ? ໄປຊອກຫາມວນສານຂອງເມຕາໂນນ ເອຕາໂນນກ່ອນເນາະ, ຊອກຫາມວນສານຂອງເອຕາໂນນ ແລ້ວເຮົາໄປຄິດໄລ່ຫາມວນສານຂອງອາຊິດອາເຊຕິກຈາກເມຕາໂນນ ແລ້ວເຮົາຈຶ່ງເອົາມາລົບອອກ ແລ້ວໄດ້ຕົວນີ້ ແລ້ວກໍທຽບຫາມວນສານຂອງໂປຣປິວອາເຊຕັດທີ່ເກີດ ໝາຍຄວາມວ່າທີ່ໃຊ້ໃນການເກີດປະຕິກິລິຍາຕົວນີ້ມີຄ່າເທົ່າໃດ ແມ່ນບໍ່? ງົງບໍ່? ແຕ່ລະຄົນງົງ ອາຈານເວົ້າງົງບໍ່? ງົງບໍ່? ງົງບໍ່? ເວົ້າໃໝ່ເລີຍ. ໂດຍ ໝາຍຄວາມວ່າໃນນີ້ເຮົາໄຮໂດຣໄລຊິສເກີດຂຶ້ນເນາະ, ເຮົາຮູ້ມວນສານທັງສອງຕົວນີ້ ກໍຄືມວນສານຂອງອາຊິດອາເຊຕິກເກີດຂຶ້ນລວມກັນເທົ່າ 1.1 ຄູນໃຫ້ 21.82 ໃນນີ້ ແລ້ວມີເອຕາໂນນເກີດຂຶ້ນຈຳນວນ 17.25 ມີຄວາມໜາແໜ້ນຢູ່ 0.8 ເນາະ. ດັ່ງນັ້ນເຮົາຕ້ອງ ຫຼັງຈາກຂຽນສົມຜົນແລ້ວ ເຮົາຊອກຫາມວນສານຂອງອາຊິດອາເຊຕິກຈາກເອຕາໂນນທີ່ເກີດຂຶ້ນ. ຫຼັງຈາກນັ້ນເອົາມວນສານຂອງອາຊິດອາເຊຕິກທີ່ໄດ້ຈາກເອຕາໂນນນີ້ນະ ເອົາມວນສານທັງໝົດລົບໃຫ້ຕົວນີ້ ຈະໄດ້ມວນສານຂອງຕົວນີ້ ແມ່ນຫຼືບໍ່ແມ່ນມາລິ? ແມ່ນບໍ່? ແມ່ນບໍ່? ຮັລໂຫຼ. ໂດຍ ແມ່ນ. ໂດຍ ເພາະວ່າຂໍ້ມູນຕົວນີ້ມັນເຊື່ອມກັນ ບໍ່ແມ່ນຫຍັງດອກ ຕົວນີ້ມັນເຊື່ອມກັນແມ່ນບໍ່ ເກດ? ໂດຍ ແມ່ນ. ໂດຍ ເຮົາຕ້ອງຄິດໄລ່ມວນສານຂອງຕົວນີ້ກ່ອນ ແລ້ວກໍທຽບຫາຕົວນີ້ ເມື່ອໄດ້ຕົວນີ້ແລ້ວກໍເອົາມວນສານທີ່ເກີດລວມທັງໝົດມາລົບໃຫ້ມວນສານທີ່ໃຊ້ຢູ່ໃນສົມຜົນໜຶ່ງ ແລ້ວເຮົາຈະໄດ້ມວນສານຂອງອາຊິດອາເຊຕິກຢູ່ໃນສົມຜົນສອງ. ເມື່ອໄດ້ຕົວນີ້ປັບ ແລ້ວກໍທຽບຫາໂປຣປິວອາເຊຕັດ ຈະໄດ້ຄຳຕອບຕາມຄວາມຕ້ອງການເນາະ ໄດ້ບໍ່? ອັນນີ້ອາຈານຝາກໃຫ້ເປັນວຽກບ້ານ ແລະກະແກ້ສົ່ງອາຈານ ໃຫ້ສົ່ງອີ່ຫຼີເດີ ຜູ້ໃດບໍ່ສົ່ງນີ້ ທີ່ຈິງອາຈານຊີຣຽສຢູ່ກໍ ແບບວ່ານັກຮຽນຄືບໍ່ສົ່ງ ແລ້ວກໍບໍ່ຖາມ ໝາຍຄວາມວ່າແນວໃດຫັ້ນນະ? ບໍ່ໄດ້ກໍບໍ່ຖາມ ຊິບໍ່ໄດ້ເດ້ເນາະ ຕ້ອງສົ່ງວຽກບ້ານອາຈານກ່ອນ ບໍ່ໄດ້ກໍຕ້ອງຖາມອາຈານແກ້ແນວໃດ ຫຼືໄປເບິ່ງຢູທູບກໍໄດ້ ເບິ່ງຄືນຫັ້ນນະເນາະ. ເຮົາຕ້ອງໃສ່ໃຈເດ້ ເພາະວ່າພວກນ້ອງກໍກຽມແຂ່ງເດ້ເນາະ ເຮັດແນວໃດໃຫ້ອອກມາດີທີ່ສຸດເນາະ ບໍ່ແມ່ນວ່າຮຽນໄປຊື່ໆ ບໍ່ໄດ້ກໍຊ່າງມັນ ພໍເຂົ້າຮ່ວມເປັນພິທີ ບໍ່ເອົາເດ້ ແມ່ນບໍ່? ໂອເຄເນາະ ມີແຕ່ອາຈານຊິແນະນຳພຽງເທົ່ານີ້ ໃຫ້ແຕ່ລະຄົນໄປເບິ່ງ ແລ້ວກໍແກ້ຂໍ້ 3 ກັບຂໍ້ 4 ຝຶກຫຼາຍໆເນາະ ແລະນາງຕຸລີກໍຝຶກຫຼາຍໆເດີ ຕຸລີເດີ ຕຸລີ. ໂດຍ ອາຈານ. ພັດຈິນດາ ທິບທິດາເນາະ ແລ້ວກະສຸທອນ ວິມາລາ ເກດປິນຄຳ ພັດທະນາ ດີທໍ່ ຕຸລາວື ແສງອາທິດເນາະ ແຕ່ລະຄົນຄືກັນ ຕ້ອງເຮັດໃຫ້ດີທີ່ສຸດຫັ້ນແຫຼະເນາະ. ຢ່າລືມພັກຜ່ອນ ເພາະວ່າຊ່ວງນີ້ອາກາດປ່ຽນ ແລ້ວເຮັດໃຫ້ສຸຂະພາບບໍ່ຄ່ອຍດີ ພາກັນຮັກສາສຸຂະພາບດ້ວຍເນາະ ເພາະວ່າເວລາຍັງບໍ່ດົນເດ້ ມື້ນີ້ກໍວັນທີ 20 ແລ້ວ ເຫຼືອເວລາໜ້ອຍດຽວໜຶ່ງ ເຮົາຈະໄດ້ມາຂຶ້ນມາແລ້ວເນາະ. ກຽມຄວາມພ້ອມເລື່ອງສຸຂະພາບກາຍ ສຸຂະພາບຈິດ ເປັນສິ່ງທີ່ດີ. ເທົ່ານີ້ອາຈານກໍຂໍແນະນຳພຽງເທົ່ານີ້ເນາະ ແກ້ວຽກບ້ານສົ່ງຂໍ້ 3 ກັບຂໍ້ 4 ມື້ອື່ນເຮົາກໍເວົ້າເຖິງໄຮໂດຣໄລຊິສຕົວນີ້ແຫຼະເນາະ. ອາຈານຈະລົງແຕ່ລະຫົວຂໍ້ໄປ ລັກສະນະໂຈດແບບນີ້ ອໍ ແບບນີ້ເນາະ. ບາດນັ້ນອາຈານຈຶ່ງປະເມີນ ບາດສຸດທ້າຍເນາະ ໜ້າຈະປະມານອາທິດໜ້າ ອາຈານລອງປະເມີນ ອາຈານຊິສ້າງຄຳຖາມມາປະເມີນເບິ່ງວ່າຊິແກ້ໄດ້ຈັກຂໍ້ເນາະ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ ບາຍບາຍ.